ກອງປະຊຸມໃຫຍ່ຜູ້ແທນຊາວໜຸ່ມແຂວງວຽງຈັນຄັ້ງທີ 9 ໄດ້ໄຂຂຶ້ນ ແລະ ສຳເລັດລົງດ້ວຍໝາກຜົນອັນຈົບງາມ ໃນວັນທີ 10 ເດືອນມິຖຸນາ 2025 ທີ່ສະໂມສອນໃຫຍ່ກອງບັນຊາການທະຫານແຂວງ ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງວຽງຈັນ, ສະຫາຍ ທອງລີ ສີສຸລິດ ຮອງເລຂາຄະນະບໍລິຫານງານພັກ, ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ສະຫາຍ ຄຳເລ ໄຊຍະວົງສີ ກຳມະການພັກແຂວງ, ກຳມະການສູນກາງຊາວໜຸ່ມ, ເລຂາຄະນະບໍລິຫານງານຊາວໜຸ່ມແຂວງວຽງຈັນ, ແຂກຖືກເຊີນ ພ້ອມດ້ວຍຜູ້ແທນສົມບຸນ ແລະ ຜູ້ທີ່ເປັນຕົວແທນໃຫ້ແກ່ສະມາຊິກຊາວໜຸ່ມເຍົາວະຊົນທົ່ວແຂວງວຽງຈັນເຂົ້າຮ່ວມ. ບັນດາສະຫາຍຜູ້ແທນທີ່ເຂົ້າຮ່ວມກອງປະຊຸມ ໄດ້ຍົກສູງໜ້າທີ່ຄວາມຮັບຜິດຊອບ, ສຸມທຸກເຫື່ອແຮງສະຕິປັນຍາຂອງຕົນ, ເຮັດໃຫ້ກອງປະຊຸມດຳເນີນໄປດ້ວຍບັນຍາກາດຟົດຟື້ນ ແລະ ປະສົບຜົນສຳເລັດຕາມລະດັບຄາດໝາຍ. ກອງປະຊຸມໄດ້ພ້ອມກັນຄົ້ນຄວ້າ, ປະກອບຄຳຄິດຄຳເຫັນ ແລະ ເປັນເອກະພາບ ຮັບຮອງເອົາຮ່າງລາຍງານການເມືອງທັງສອງພາກ, ບົດສຳຫຼວດການນຳພາລວມ, ຮ່າງບົດສະຫຼຸບແຜນພັດທະນາຊາວໜຸ່ມເຍົາວະຊົນ 5 ປີ ຄັ້ງທີ 2 ປີ 2020 ຫາ 2025 ແລະ ທິດທາງແຜນພັດທະນາຊາວໜຸ່ມເຍົາວະຊົນ 5 ປີ ປີ 2025 ຫາ 2030. ກອງປະຊຸມຍັງໄດ້ເປັນເອກະສັນຮັບຮອງເອົາທິດທາງ, ໜ້າທີ່ລວມ ແລະ ຄາດໝາຍສູ້ຊົນແຕ່ນີ້ຫາປີ 2030. ບັນດາຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກຕັ້ງເອົາຄະນະບໍລິຫານງານຊາວໜຸ່ມແຂວງວຽງຈັນ ສະໄໝທີ 9 ບົນພື້ນຖານລວມສູນປະຊາທິປະໄຕ ທັງຖືກຕ້ອງສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້, ເຊິ່ງມີຜູ້ສະໝັກເລືອກຕັ້ງ 37 ສະຫາຍ, ໃນນັ້ນເລືອກເອົາ 33 ສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະພາບເລືອກເອົາຄະນະປະຈຳຄະນະບໍລິຫານງານຊາວໜຸ່ມແຂວງວຽງຈັນ ຈຳນວນ 11 ສະຫາຍ, ເລືອກເອົາສະຫາຍ ຄຳເລ ໄຊຍະວົງສີ ເປັນເລຂາຄະນະບໍລິຫານງານຊາວໜຸ່ມແຂວງວຽງຈັນ, ເລືອກເອົາສະຫາຍນາງ ອິນມະສອນ ສຸທຳມະວົງ, ສະຫາຍນາງ ທິບພະຈັນ ສຸທຳມະວົງ ແລະ ສະຫາຍ ບຸນເພັງ ອິນທະປັດຖາ ເປັນຮອງເລຂາ, ເລືອກເອົາສະຫາຍນາງ ອິນມະສອນ ສຸທຳມະວົງ ເປັນປະທານກວດກາ, ສະຫາຍ ບຸນທະວີ ວິໄລຫອມ ເປັນຮອງປະທານກວດກາ ແລະ ສະຫາຍ ພັນໂທ ເສົາສຸລີ ບຸດດາທຳ ເປັນຄະນະກວດກາ, ເລືອກເອົາຜູ້ແທນສົມບຸນໄປຮ່ວມກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 9 ຈຳນວນ 18 ສະຫາຍ. ກອງປະຊຸມຄັ້ງນີ້ໄດ້ຮັບຟັງການໂອ້ລົມຈາກສະຫາຍ ຄຳພັນ ສິດທິດຳພາ ແລະ ສະຫາຍ ທອງລີ ສີສຸລິດ ເຊິ່ງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ ແລະ ໄຊຊະນະໃນການນຳພາຊີ້ນຳຂອງຄະນະບໍລິຫານງານຊາວໜຸ່ມແຂວງ, ເຊິ່ງຍາດໄດ້ຜົນສຳເລັດຫຼາຍດ້ານ ແລະ ສາມາດເຮັດລ້ອນໜ້າທີ່ການເມືອງຂອງຕົນ, ພ້ອມທັງໃຫ້ທິດຊີ້ນຳວຽກງານແຕ່ລະດ້ານ ແລະ ໄດ້ມອບຄວາມຮັບຜິດຊອບໃຫ້ຄະນະບໍລິຫານງານຊາວໜຸ່ມແຂວງຊຸດໃໝ່ ສືບຕໍ່ຄົ້ນຄວ້າ, ຊີ້ນຳນຳພາ, ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນຊາວໜຸ່ມແຂວງວຽງຈັນຄັ້ງທີ 9 ໃຫ້ບັນລຸຕາມລະດັບຄາດໝາຍ. ຄະນະຊາວໜຸ່ມແຕ່ລະຂັ້ນ, ພະນັກງານຊາວໜຸ່ມ, ສະມາຊິກຊາວໜຸ່ມເຍົາວະຊົນ ຈົ່ງເຊີດຊູສະຕິຊາດ ແລະ ຄວາມຮັບຜິດຊອບທາງດ້ານການເມືອງຂອງຕົນໃຫ້ສູງຂຶ້ນເລື້ອຍໆ ເພື່ອຮັບປະກັນເຮັດໃຫ້ວຽກງານມີການຫັນປ່ຽນຢ່າງຕັ້ງໜ້າ, ມີຄວາມເຂັ້ມແຂງ ແລະ ໜັກແໜ້ນກວ່າເກົ່າ.